ບໍ່ນ້ອງຂ້ອຍ? ເອົ້າ ເຈົ້າກໍກະເບິ່ງ. ໂຕນີ້ເສື້ອໃຫ້ນ້ອງຊາຍເບິ່ງ ເບິ່ງເສື້ອ. ແຕ່ວ່າ ຍັງມີຂອງຝາກຂອງຕ້ອນໃຫ້ນ້ອງຢູ່ພີ່ນ້ອງເອີຍ. ເສື້ອສອງຜືນ ໃຊ້ເບິ່ງຫາ ຊື້ ຜືນລະ 30 ຄືມັນນ້ອຍກວ່າເນາະ. ມັນຍັງຄືນ້ອຍແທ້ລະ ນ້ອຍແທ້. ພໍດີເລີຍນ້ອງ ພໍດີ. ບໍ່ ເບີ 4 ຍັງໄຄໆເນາະ. ອັນຍືດ ອັນນີ້ເບີ 2. ໂອ້ ອຸ້ມລູກອັນນັ້ນເລີຍ. ອັນນີ້ຄືໄຄໄດ້ຫຍັງໃຫຍ່. ເຮີ້ຍ ເຈ້ ມາແຕ່ໃສເຈ້? ສະບາຍດີ. ໂອ້ ງາມເນາະກະເປົາເນາະ. ໂອ້ ຄັກໆໆໆ ເທົ່າໃດເຮີ້ຍນະ ຄືງາມແທ້. ອັນນີ້ບໍ່ກະເປົາໄປຮຽນນະ? ປັບເລີຍ. ຄົນລະຜືນເລີຍ. ໂອ້ ຄັກແລ້ວ. ໃບເທົ່າໃດ? 120,000. ໃບໜຶ່ງນະ? ໂດຍ ໃຫ້ຫຼຸດ 100,000. 110,000. ໄປຮຽນກໍໄດ້ບໍ່ຊະ ອັນກະເປົາໂຕນີ້ ເພິ່ນໃຫ້ພາຍບໍ່? ໃຄຢູ່ ຊັ້ນກໍວ່າຮຽນໄດ້. ໄປຮຽນໄດ້. ພໍແລ້ວ ມີແຕ່ເປົາແບບນີ້. ບໍ່ ໄປ ມາພີ້ກ່ອນ ເຂົ້າມາ ຝົນຊິຕົກແລ້ວນະ. ເອົາລົງ ລົງ. ເບິ່ງຫັ້ນ ປຶ້ມຊໍມິກອີ່ຫຍັງ ມີຫຍັງແດ່ນະ? ຄົບເບິດແລ້ວລະວ່າ ແຕ່ລະ ມັນເບິ່ງນີ້ ແຕ່ລະຜູ້ແຕ່ລະຄົນ. ແຕ່ເຈົ້າ ໄດ້ບໍ່ໂຕ? ໄດ້ແລ້ວເນາະ. ດີແລ້ວ ດີແລ້ວ. ໄປ ເຂົ້າເບິ່ງດູຫັ້ນ ເຊັກເບິ່ງດູ ເຈົ້າຂອງຂາດປະຈັກ. ພໍແຮງອີກແລ້ວ ຊິໄດ້ແລ່ນໄປຫາຊື້ອີກ. ຍັງຂາດຫຍັງແດ່ເຈົ້າ? ເສື້ອສີ ຮະ? ເສື້ອສີ. ເຫັນມັນບໍ່ງາມກໍເລີຍມາຊື້ຢູ່ບ້ານດົງ. ບໍ່ ລອງດູຫາ ວ່າເຊັກດູ. ເສື້ອໃຫ້ນ້ອງຊາຍຊື້. ໂອ້ ເນາະ ອີຫຍັງກໍ ວັນເກີດລາວເດ້. ຮະ? ອ້າວ ຂ້ອຍລືມຊື້ໃຫ້ລາວເສື້ອ ວັນເກີດລາວ. ນີ້ ເອົານ້ອງໄຊບໍ່ມື້ນີ້ນະ? ແມ່ນ. ອ້າຍ ເຊີໄພຣສ໌ລະເບິ່ງເດີ. ເອົາເຊີໄພຣສ໌ກໍເຊີໄພຣສ໌ ເຮັດໄດ້ຊະ ມັນກໍຄັກແລ້ວ ຄັກແລ້ວ ເຊີໄພຣສ໌ນັ້ນນະ ມັນຈັ່ງ ເຮົາເປັນໝູ່ກັນ ມີຫຍັງເຮົາກໍຊ່ອຍກັນ. ວັນເກີດໝູ່ເຮົາກໍຕ້ອງມີຂອງຂວັນ. ມີແຕ່ຄຳອວຍພອນຢູ່ໃສລະບ່າວນະ? ບໍ່ມີຫຍັງກໍ ແຕ່ເຮົາມີເຮົາຊື້ໃຫ້. ເພາະວ່າ ໃຊ້ເບິ່ງໄດ້ຫຍັງແດ່ແຕ່ລະຄົນ? ຂອງຈະດີ ຂອງຈະດີບໍ່? ໂອ້ຍ ຕົກໃຈເບິດ. ໂລ ເອົ້າ ໃຫ້ພະເຈົ້າ ໃຫ້ປ້າມາດອກ ໃຫ້ຕື່ມດອກເຖາະ ໃຫ້ຕ້ອງຖ່າຍຄລິບ ໃຫ້ຕູນຕື່ນ ໂອເຄ ອັນໄທຕ້ອງສະໄລ. ອັນນີ້ລະ ເອີ ເຈົ້າ ແມ່ນບໍ່? ຍັງມີຫຍັງ ມິກນີ້ລຶບໄດ້ເລີຍນະບໍ່? ໂອ້ ຂ້ອຍຊື້ມາແພັກໜຶ່ງ ລຶບ ສາມາດລຶບໄດ້ບໍ່? ຂຽນຜິດແລ້ວລຶບໄດ້ບໍ່? ເອົາ ລຶບໄດ້ບໍ່? ເປັນນີ້ລຶບໄດ້ນະ. ໂອ້ ຈັ່ງມາເບິ່ງ ນະ ພີ່ນ້ອງ ກາບທັກທາຍສະບາຍດີ FC ອີກຮອບໜຶ່ງເດີພີ່ນ້ອງເດີ. ພົບເຈີກັນກັບນ້ອງໆເພິ່ນ ມາແຕ່ຊື້ອຸປະກອນການຮ່ຳການຮຽນວ່າຊັ້ນເນາະ. ຂຽນມ່ອນຢູ່ບໍ່? ໃນການຂຽນນີ້ກໍຄັກແລະແນ່ນອນ ແລະສຳຄັນແລະມິກນີ້ ແຕ່ວ່າບີມັນລື່ນໆ ນະ ງາມ ຄັກແມ່ນບໍ່? ເບິ່ງນີ້ 10 ຫົວບໍ່? 10 ຫົວ ຢູ່ເຮືອນຫົກ ເທົ່າໃດ? ປຶ້ມນະ ເຂົາຂຽນນະ 12 ຫົວພຸ້ນເຂົາຂຽນ. ຂ້ອຍມີຢູ່ແລ້ວສອງຜືນນະ ເຂົາຂຽນສອງຫົວ. ປານນັ້ນພຸ້ນບໍ່? ຄັກແນ່ເດຊະນະ. ບໍ່ຕູນຕັ້ງກ້ອງໄວ້ກ່ອນ. ແຕ່ວ່າໜັກຢູ່ແຫຼະເນາະ ໜັກຢູ່ ມັດທະຍົມຢູ່. ໜັກຂຶ້ນໄປ ແຕ່ກໍມີຢູ່ຫົກ ບັດນີ້ນະ 12 ປາຍ ເບິ່ງໆ. ໃຊ້ຄືແລ້ວແທ້? ອໍ ຫໍ່ມານຳເລີຍບໍ່ນີ້ນະ? ໂອ້ ແພັກໜຶ່ງ. ໂອ້ ຄິດຮອດເດ້ພີ່ນ້ອງເອີຍ ສະໄໝຮຽນແຕ່ກ່ອນກໍໄດ້. ນີ້ຊື້ ຈັ່ງຊີ້ແຫຼະ ຊ່ວງລະຫວ່າງຮຽນກະ ພໍຊິເພິ່ນເປີດເທີມແລ້ວກະກະກຽມຕຽມພ້ອມແຫຼະ. ນີ້ນະ ອັນທີ່ ອັນກັບນີ້ ຈັກເຫຼັ້ມອັນນີ້ນະ? 10 ເຫຼັ້ມ 10 ເຫຼັ້ມ ສອງ ສີ່ ຫົກ ແປດ 10. ມີຫຍັງແດ່? ໄມ້ບັນທັດ ຢາງລຶບ ມິກແດງ ສີນ້ຳເງິນ ສີດຳບໍ່ມີບໍ່? ບໍ່ມີ. ບໍ່ໄດ້ຊື້. ໃສ ພໍດີຢູ່ບໍ່ເສື້ອເຈົ້າ? ເສື້ອສິ້ນຢູ່ເຮືອນແດ່ພື້ນໜຶ່ງ. ບໍ່ ໃຫຍ່ກວ່າບໍ່ຂອງເຈົ້າ? 38. 38 ອັນນີ້ກໍ 10 ຫົວຄືກັນບໍ່ນີ້? ລາວແພງແນ່ ລາວແພງ. ອັນນີ້ນີ້ຕ້ອງແບ່ງແຕ່ລະວິຊາໄດ້ເດ້ເນາະ. ວິຊາຄະນິດສາດນະແຍກອອກ. ຂຽນເອົາໄວ້. ແລ້ວວິຊາພາສາລາວນີ້ແຍກອອກເນາະ. ບໍ່ ຂຽນເອົາໄວ້ເລີຍ. ຂຽນເອົາໄວ້ໃນປຶ້ມນີ້ບໍ່? ຂຽນວ່າອັນນີ້ວິຊາພາສາລາວ ແລ້ວກໍຂຽນວິຊາ ສາດ ຂຽນແບບນີ້ເລີຍ. ແມ່ນ ເວລາເຮົານັ້ນນະ ກ່າຍໃສ່ມັນຈັ່ງບໍ່ລົງ. ໂອ້ ນີ້ໄນ ມັນຈະດີ ມັນຈະຈັບ. ໃຊ່ຂອງເຈົ້າ. ເຂົາຂາຍອັນນີ້ອັນໜຶ່ງ 5000 ພຸ້ນແຫຼະ. ອັນໜຶ່ງນີ້? ນີ້ກໍຍັງ 40 5000. 5000. ມີແຕ່ແນວແພງໆເນາະ ຄືເວົ້າຫັ້ນແຫຼະ. ເສື້ອນັກຮຽນກໍຊື້ຢູ່ເຊໂປນນະ ພື້ນລະ 150,000 ແສນປາຍ. ເຮົາຊື້ຢູ່ພີ້ນະ 70. ຢູ່ພີ້ນະ. ຢູ່ນັ້ນມັນອັນນັ້ນຂອງໄທເດ້. ຢູ່ເຊໂປນນະ. ອັນນີ້ພີ້ໄດ້ຊະ. ມັນກໍຄືກັນ ຂອງຫວຽດຂອງໄທແນ່. ນະ ພາສາໄທຢູ່. ມັນມີຂອງໄທແນ່. ຂອງໄທ 70000 ອັນນີ້ເຮົາຊື້ມານະ. ຕາຫຍັງນະ? ອ່ານດູ ແຕ່ງຈິງ. ຕາຮຸ່ງ ຕາຮຸ່ງເຮືອງ. ນີ້ ເຮົາກໍຊື້. ມີເບິດຄົນລະ ໄດ້ຄົນລະຈັກຊຸດນີ້? ສອງຊຸດ. ຂ້ອຍນະ ຄົນລະສອງຊຸດ ຊຸດນັກຮຽນນະສອງຊຸດ ແລ້ວອັນນັ້ນສິ້ນນະປະມານສອງສາມ. ເຜື່ອໄວ້. ສິ້ນເກົ່າແນ່ເດ້. ອໍ ຜືນເກົ່ານຳແນ່. ທາງເຈົ້າເດ້ ມີຈັກຊຸດ? ເສື້ອສອງ ສິ້ນສອງ ສິ້ນນັ້ນ ສິ້ນແຕ່ກ່ອນ ສິ້ນເກົ່ານະ ສິ້ນເກົ່າຍັງບໍ່ທັນຫຍິບ. ສິ້ນເກົ່າຍັງບໍ່ທັນຫຍິບ. ອັນນັ້ນສິ້ນຊື້ຕອນນັ້ນເດ້. ດຽວກໍຊິພາໄປຫຍິບແລ້ວດຽວ. ໄປຫຍິບໄວ້ ມັນຊິເປັນຫຍັງ? ວັນທີ 25 ນີ້ກໍໄປແລ້ວ. ໄປຈົດ. ໄປຈົດຊື່. ບໍ່ໄດ້ໃສ່ຊຸດນັກຮຽນ. ງາມເນາະກະເປົາເນາະ ເບິ່ງຫາ. ກະເປົາທີ່ດີນະງາມ. ຊື້ເສື້ອໃຫ້ນ້ອງສອງຊຸດ. ບໍ່ເປັນຫຍັງ. ຊື້ເກີບ ຊື້ເກີບໄວ້ໄປຮຽນ. ພາຍທາງໃດກໍໄດ້ບໍ່ນີ້ນະ? ທາງ ຜ່ານປະຕູ ຮະ ຄືບໍ່? ບໍ່ ເວລາຊື້ແລ້ວ ຕັ້ງໃຫ້ແລ້ວ. ເນາະ ເຈີປ້າລະເມາະ ປ້າລະເມາະເປັນໃດ? ອ້າວ ປ້າລະເມາະ ປ້າລະເມາະ. ໂທໄດ້ປ້າເອີ້ນ. ງາມເນາະ. ຮະ ປ້າລະເມາະ. ອ້າວ ນີ້ເອີ້ນປ້າລະເມາະ. ປ້າລະເມາະຊື່ ລະເນາະ ລະນອນບໍ່? ພໍດີບໍ່ນີ້ ກັບປຶ້ມນີ້? ພໍດີຢູ່ເນາະ. ເບິ່ງປຶ້ມລະ. ມຶງຈັກໃຊ້ເບິ່ງມັນຈິງ. ເນາະ ແຕ່ລະຄົນ ແຕ່ລະຄົນນະມັກບໍ່ຄືກັນ. ໂຕກໍໄດ້ບໍ່ ແຕ່ງຈິງ ແບບດຽວກັນນີ້? ບໍ່ ຄົນລະແບບ. ລາຍແບບນີ້. ເອົາສະຫວ່ານໃສ່ຫຼັງແນະ. ເພາະວ່າມັນໃສ່ລາຍເດ້. ລາວຂອງນ້ອງອັນນີ້ເດ້. ແມ່ນ. ມັນມີຈັກທຸງນີ້ ທາງໃນນີ້? ມັນມີຈັກທຸງ? ທຸງດຽວ. ສ່ວນຂ້ອຍນະສາມບໍ່. ເວົ້າງ່າຍໆກໍແມ່ນປຶ້ມມິກມັນຍັງເຕັມຢູ່ນີ້. ຄັນມັນມີເງິນເຮົາກໍປະເງິນຢູ່ນັ້ນ. ຈັກໜ້ອຍເຫ່ຍນະ ຢ້ານວ່າມັນມີອີກທຸງໜຶ່ງ ອີກຊັ້ນໜຶ່ງຫັ້ນນະ. ມັນມີ ຂ້ອຍກໍມີແບບນີ້ນະ ເສື້ອ ເສື້ອໃຫ້ນ້ອງ. ດີແລ້ວ ດີແລ້ວ. ຂອງຂ້ອຍນະມັນໃຫຍ່ກວ່າໃຜເດ້ລະເວົ້າ. ຮະ? ຂອງຂ້ອຍກະເປົາ ໃຫຍ່ກວ່າໝູ່ ມັນກໍໄດ້ໃສ່ຫຼາຍຢ່າງ. ມັນມີຫຼາຍຊັ້ນ. ເອົ້າ ເຈົ້າກໍກະເບິ່ງ. ໂຕນີ້ເສື້ອໃຫ້ນ້ອງຊາຍເບິ່ງ ເບິ່ງເສື້ອ. ແຕ່ວ່າຍັງມີຂອງຝາກຂອງຕ້ອນໃຫ້ນ້ອງຢູ່ ພີ່ນ້ອງເອີຍ. ເສື້ອສອງຜືນ. ໃຊ້ເບິ່ງຫາ ຊື້ ຜືນລະ 30. ຄືມັນນ້ອຍກວ່າເນາະ. ມັນຫຍັງຄືນ້ອຍແທ້ລະ? ນ້ອຍແທ້. ພໍດີເລີຍນ້ອງ ພໍດີ. ບໍ່ ເບີ 4 ຍັງຄ້າຍໆເນາະ. ອັນຍືດ ອັນນີ້ເບີ 2. ໂອ້ ອຸ້ມລູກອັນນັ້ນເລີຍ. ອັນນີ້ຄ້າຍໆໄດ້ຫຍັງໃຫຍ່ຕົວເນາະ. ແຕ່ນີ້ກໍຍັງຂັດລະວ່າວະ ອັນນີ້ນະ. ຖືກ ມັນຖືກ ອັນຕົວນີ້ນີ້ເບີ 5 ເດ້. 5 ຢູ່ ແຕ່ວ່າໃສ່ເດັກນ້ອຍມັນໃຫຍ່ໄວ ເຮົາຕ້ອງຊື້ເສື້ອຜ້າ ຊື້ເຜື່ອໄວ້. ນະວ່າຍືດຢູ່. ອັນນີ້ນີ້ ເພິ່ນຢ້ານມັນໃຫຍ່ ຢ້ານມັນນ້ອຍ. ບໍ່ ມັນສາມາດ ຄົນຊິໃຫຍ່ໄປ ມັນກໍໃສ່ໄດ້ອີກແລ້ວລະ. ອັນນີ້ນີ້ປະມານ ພໍດີແຫຼະ ປະມານປີປາຍ ແຫຼະ ເກືອບ 3 ປີ. ອັນນີ້ເກືອບ 3 ປີແລ້ວ. ຈະຊື້ໄວ້ນ້ອງເຈົ້າອີກບໍ່? ໂດຍ. ຈັກແມ່ເພິ່ນຊິເອົາຜົວຍາມໃດເນາະ. 4 ປີແລ້ວແຫຼະນະ. ນອນ 23 ເດ້ ເກີດ 2023 24 25 26 ນະ ເຫັນບໍ່? 4 ປີແລ້ວ. ແມ່ນ. 24 ຊຸດນີ້ນະ 3 ປີ. ຊຸດຕົວໃດນີ້ນະ? ຄືລະ 30 30. ພຸ້ນ 30 ພັນ. ເຈົ້າແຕ່ເພິ່ນເປີດບອກຊິເບິ່ງນະ. ມັນນ້ອຍໂພດນີ້ເນາະພີ່ນ້ອງ. ວ່າມັນບໍ່ຕູນບໍ່ ນ້ອຍໂພດນີ້. ບໍ່ ບໍ່ ຂ້າກໍຊື້ຄັ້ງແລກໃຫ້ນ້ອງ. ຄັ້ງແລກບໍ່ນີ້? ໂດຍ. ແຕ່ໂຕນີ້ນະ ໂຕນີ້ນີ້ນະ ຕອນນີ້ອາດຈະພໍດີ ແຕ່ນີ້ກໍຍັງຢາກຄັດໄດ້ລະວ່າວະ. ມີຢູ່ ມີຢູ່ ໂຕໃຫຍ່ມາກິນ ລີໆ ແລ້ວກໍບໍ່ສຸກ ສຸກໃຫ້ກັດຫຍ້ອ ບໍ່ສຸກຫຍ້າແຊະເປັນ ອັນນີ້ນີ້ ບໍ່ສຸກໃຫ້ກັດຫຍ້ອ ປະມານ ເຮີ້ຍ ໃສ່ນ້ອງເຂົາໄປບໍ່ ບໍ່ສຸກຫຍ້າ ເອົາ ຈັກລາວໄປໃສຄືນີ້ ລາວວ່າມາຮອດແລ້ວກໍສັກພັກໜຶ່ງແຫຼະ ພໍດີທາງເຈົ້າກໍມາ. ປີ 2013 15 14 ຂ້ອຍມີແຕ່ 15 16 17 18 19 20 ນີ້ແຫຼະເນາະ ຊື້ມາຝາກນ້ອງລາວກໍໄດ້ພີ່ນ້ອງເອີຍ. 24 25 ຕຽມແລ້ວອຸປະກອນການຮ່ຳການຮຽນ. 26 26 14 ປີ ຄືຕົວ ເຈົ້າຍັງ 13 ປີເຈົ້າ ກູໄປ ໃສ່ເບິ່ງດູລະ ໃສ່ເບິ່ງດູ ພໍດີຢູ່ບໍ່? ມັນຂາດໄວແຕ່ແບບນີ້ນະ. ຮະ? ຂາດໄວ ມັນຂາດໄວ. ເອົາສິ້ນໂຕແບບນີ້ບໍ່ຊະ? ບໍ່ ບໍ່ ເຮົາໄປຫຍິບເອງ ໄປຫຍິບເອງ ແລ້ວມັນບໍ່ໄດ້ຂາດ ເຮົາຊື້ແບບວ່າແພໜາເດ້. ແສນໜຶ່ງ ຜືນໜຶ່ງນີ້ ອັນນີ້ຜືນເທົ່າໃດຊະ? ອັນນີ້ນະ ເຂົາຫຍິບມາຈັກຜືນເທົ່າໃດ? ຜືນເທົ່າໃດຈະດີ? 80. ກໍຫຍິບຮຽບຮ້ອຍນີ້. ເຮົາຫຍິບໃໝ່ນະ ເຮົາຊິໄປຫຍິບໃໝ່ນະ 50 ເຮົາຫຍິບໃໝ່. ສິ້ນນະ ນັກຮຽນ ລາຄາແພງຫຼືເປົ່າ? ສິ້ນກໍ 150,000 120,000 130,000. ມັນແນວນີ້ແຫຼະ. ສິ້ນຢູ່ສີແດງນີ້ລະ ຄືສິ້ນຢູ່ເປັນແສນໜຶ່ງ. ສະໄໝຮຽນແຕ່ກີ້ກໍແນ່ນອນແຫຼະພີ່ນ້ອງເອີຍ ຕຽມຊີ້ແຫຼະ ກ່ອນເພິ່ນຊິເປີດຮຽນ ຕຽມຊື້ອຸປະກອນ ຫາເງິນຊື້ຊຸດນັກຮຽນ ຊື້ປຶ້ມ ຊື້ມິກ ຊື້ສໍ ມີເທົ່າໃດ ຕຽມພ້ອມຫັ້ນນະ ພີ່ນ້ອງ ຄົບຮຽບຮ້ອຍແລ້ວ. ຂຽນບັດແລກກໍອາດຊິຄືໄກ່ເກ່ຍຫັ້ນແຫຼະ ເພາະວ່າມັນຫ່າງຫາຍໄປດົນເດ້ ພັກຮຽນ ແລ້ວວັນນີ້ເພິ່ນຊ່ວງເປີດເທີມ ຕື່ນເຕັ້ນຄືກັນ. ຢ້ານຂຽນບໍ່ຖືກຫັ້ນນະ. ບໍ່ ມັນບໍ່ງາມເດ້ໜັງສືເຮົານະ. ຫຼືວ່າຕື່ນເຕັ້ນກໍຕື່ນຢູ່ ຢ້ານຕື່ນບໍ່ທັນໝູ່. ຢ້ານຕື່ນສວຍຫຼາຍກວ່າຕິ. ຕື່ນແຕ່ກ່ອນນະ ເຮົາຕື່ນແຕ່ 5 ໂມງ ແຕ່ 6 ໂມງພຸ້ນເດ້. ເຂົາໄປໂຮງຮຽນນີ້ ເຂົາອາບນ້ຳແລ້ວເຂົາກໍໄປ ບໍ່ແມ່ນເດ້ ເຂົາວ່າບໍ່ອາບນ້ຳ ມັນເໝັນ. ເອົາໄປໂຮງຮຽນໝໍເດ້ ແຕ່ໝູ່ວ່າ ໂອ້ຍ ມື້ນີ້ບໍ່ໄດ້ອາບນ້ຳ. ແນວມັນແຫຼະເນາະ. ຕ້ອງອາບນ້ຳ ຄັນມີຫ້ອງນ້ຳນະ ແຮ່ງດີເນາະ ອາບຢູ່ຫ້ອງນ້ຳນະ. ອາບແລ້ວກໍຈັ່ງພາກັນໄປແຫຼະ. ແຕ່ໝູ່ວ່າ ໂອ້ ມື້ນີ້ເໝັນແທ້ ບໍ່ໄດ້ອາບນ້ຳແຕ່ເຊົ້າ. ນັ່ງໃກ້ໝູ່ໂລດ ຊິວ່າເວົ້ານຳກໍມືອັດປາກຊີ້ຕິ. ແມ່ນ. ເອົາໂຕເປັນຫຍັງເຮີ້ຍ ບໍ່ແມ່ນວ່າໝູ່ຢ້ານໝູ່ໝິ່ນຂ້ຽວໄດ໋ ບໍ່ແມ່ນ ໝິ່ນໂຕບໍ່ອາບນ້ຳນັ້ນແຫຼະ ໝູ່ກໍຊິບໍ່ກ້າເວົ້າເນາະ. ເພາະສະນັ້ນແຫຼະກໍອາບນ້ຳອາບໃນຫັ້ນແຫຼະ ຖືກແລ້ວ ໄປຮ່ຳໄປຮຽນແຕ່ລະມື້ກໍໄດ້ເນາະ. ເອີ້ນອັນແມ່ເອີ້ນນ້ອງມາລອງຊຸດໃໝ່ແລ້ວບໍ່ພີ່ນ້ອງ? ແຕ່ນີ້ກໍຍັງນ້ອຍຢູ່ເນາະ. ປ້າ ມັນຄືອຸ້ມລູກລາວ ລູກລາວບໍ່ໄດ້ນຸ່ງສົ້ງ. ເພາະວ່າຊື້ຊຸດນີ້ພີ່ນ້ອງເອີຍ ຊື້ບໍ່ວ່າແຕ່ຕອນໃດ ໃຫ້ມາຕຸ້ນ ໃຫ້ລະບ່າວ ໃຫ້ມາຕຸ້ນນຸ່ງ ເຫຼືອຕຸ້ນນຸ່ງໄດ້ບໍ່? ໂອ້ຍ ລົມໄດ້ແຕ່ແຂນແຫຼະນີ້ ເພາະວ່າເດັກນ້ອຍມັນໃຫຍ່ຂຶ້ນໄປເລື້ອຍໆນະພີ່ນ້ອງ ເຮົາຊື້ຊຸດນະ ຊື້ເຜື່ອໄວ້ ມັນໃຫຍ່ກໍບໍ່ເປັນຫຍັງ. ຖ້າແມ່ເຮົາຊື້ມັນຖືກ ແຕ່ເຮົາຮັກຊື້ຄັ້ງແລກເດ້. ຄັ້ງແລກ ໂດຍ ຄັ້ງແລກກໍຜິດແລ້ວ. ແຕ່ເລືອກເອົາມະລິ 24 ນະ ຕົວໜຶ່ງຄືເຈົ້ານັ້ນແຫຼະ. ໄດ້ແລ້ວ ໄດ້ແລ້ວ ນີ້ກໍງາມ ງາມ ງາມ. ອັນນີ້ນີ້ໄວ້ອັນບໍ່ ໄວ້ວາດສີ ວາດຮູບ ວາດຮູບ. ວາດບໍ່ເປັນຮູບ ເປັນແຕ່ດອກໄມ້ເນາະ. ເປັນຢູ່. ອາດຈະແຕ້ມຮູບອັນນັ້ນບໍ່ ຮູບງົວບໍ່? ແຕ້ມຮູບງົວ. ຂ້ອຍແຕ້ມຮູບເສືອສະໝິງ. ເປັນ ເກັ່ງແທ້ເນາະ. ເປັນຮູບ ນີ້ເຮົາເລັມຈາກນີ້ເຮົາກໍຮູ້ເລີຍໝາ. ບໍ່ ມັນກໍບໍ່ໄດ້ ແມ່ນບໍ່ ງາມແນວເລັມເດ້. ໝາກແອັບເປິ້ນບໍ່? ແມ່ນ ແອັບເປິ້ນ ໝາກກະເບືອ ແຄຣອດ ດອກໄມ້ ດອກບົວນີ້ ເຮືອນ ເຮືອນ ໂຮງຮຽນ. ໂອ້ ລາວເກັ່ງແຮງເນາະ ລາວແຕ້ມ ເບິ່ງໜ້າ ມີຕົວຢ່າງມັນຢູ່ເນາະ ພໍນ້ອງໄກ່ເນາະ ມັນກໍໄດ້ແຫຼະເນາະ. ເບິ່ງໜ້າແມ່. ຮັບມາ 20,000 ໃກ້ໆນຳ. ນ້ຳດຶບ ຢ່າງດຶບ ຊຸຍຈັງເມັກນະ. ຊື້ຫຼາຍ ເວລາເຮົາໝົດແລ້ວເຮົາກະບໍ່ສະບາຍ ບໍ່ໄດ້ຢືມຂອງໝູ່ເດ້ ເຮົາຢືມ ແນວມັນແຫຼະ ເຮົາກະເອົາ. ແນວມັນແຫຼະ. ເປັນໝູ່ຢືມເຮົາ ເຮົາຊິໃຫ້ຢູ່ເນາະ. ເພາະວ່າມັນ ເຮົາໃຊ້ຢູ່ຕະຫຼອດນະ. ແມ່ນ ເຮົາໃຊ້ຕະຫຼອດ ບາງທີກໍມັນໝົດໄວເດ້ ເຫຼັ້ມດຽວ. ເຮົາມີແດງ ເວລາເຮົາຂຽນ ເຮົາກໍຂີດວັນທີໄວ້ຫຍັງ. ບໍ່ ປະສົມເລກ. ບໍ່ແມ່ນ ເຮົາຂີດກ້ອງ ຂີດກ້ອງ ຂີດກ້ອງ ຂີດແບບນີ້ເດ້ ເຮົາຂຽນ ຂີດກ້ອງກໍແມ່ນ. ຄັນຂຽນໜັງສືນີ້ເຂົາຊິປັບ ມິກແດງນີ້ປະສົມເລກເດ້ ມິກແດງ. ສົມໄດ້. ບວກລົບຄູນຫານອອກມາແລ້ວກໍຈົດ ປະມານນັ້ນ. ເຮີ້ຍ ນີ້ ຕົວມືແກ້ ຕົວແກ້ ອັນນັ້ນ ຈະໄດ້ຊື້ສົ່ງໃຫ້ນ້ອງຊາຍ ຂ້ອຍຊື້ເສື້ອໃຫ້ນ້ອງຊາຍ ຂ້ອຍຍັງບໍ່ທັນມີເສື້ອ ເຈົ້າຍັງບໍ່ທັນຊື້ ຂ້ອຍກໍຍັງບໍ່ຮູ້ ຖືກຫຼືບໍ່? ອັນນີ້ຊື້ໃຫ້ນ້ອງໄຊບໍ່ນີ້ນະ? ເບິ່ງຫັ້ນ ຂ້ອຍວ່າບໍ່ຖືກ ນີ້ ຂ້ອຍຊື້ໃຫ້ນ້ອງຊາຍ ງາມບໍ່? ໂອ້ ເພິ່ນມີເສື້ອຜ້າເສື້ອໄພ້ກັນໄດ້. ໂອ້ ລາຄາອັນນັ້ນ ເບິ່ງ ນ້ອງໄຊຄົນສູງເດ້. ໄດ້ຢູ່ດອກ ໄດ້ຢູ່ດອກ. 3 ໂມງ 3 ໂມງ ມາໃສ່ໄປຕອນ 3 ໂມງ. ໄປໃສນະ? ວ່າວັນເກີດນ້ອງໄຊ ນ້ອງໄຊບອກວ່າ ຊິພາກັນລົງບໍ່? ບາງເທື່ອເຮົາກໍຍ້ອນນັ່ງ ເພາະວ່າເຮົາໄປ ກໍຊິເປັນຫຍັງ ເຮົາກຳບໍ່ສະດວກກໍໄດ້ ວ່າຍ້ອນຫຼັງເຮົາກໍໄດ້ ບໍ່ໄດ້ຍາກ ແລ້ວແຕ່ເຈົ້າ ເພື່ອຄວາມສະດວກສະບາຍ. ບໍ່ໄດ້ປ້າ ຢ່າໃຫ້ປ້າແຕ່ 2 ໂມງເນາະ. ໄປໃຫ້ເສື້ອ. ເຊັກຊີແທ້ໂຕນີ້ເບິ່ງຫະ. ອ້າວ ບໍ່ໄດ້ເຊັກຊີແທ້ບ່າວ. 1 ໂມງແລ້ວຈ້າ ເກືອບ 2 ແລ້ວ. ໂອ້ ມັນຊິບໍ່ເຂີນກະເລິກຢູ່ບໍ່ ໂຕນ້ອຍ? ອໍ ຜ້າຍືດເນາະ. ຍືດເດ້ວ່າ. ເພື່ອຈັ່ງເຊັກຊີບໍ່? ລຽງມັນຖືກຕົງມຸກມຸຍເນາະ. ມັນງາມພໍດີ. ລຽງຖືກຕົງມຸກເນາະ ຄືຈັ່ງເອົາມາໃສ່. ງາມບໍ່? ເຂົ້າກັນເລີຍກັບສີຜິວນີ້. ປ້ານະວ່າເນາະ. ບໍ່ເຊື່ອນັ້ນ ກັບສີຜິວໃຜ? ສີຜິວຂ້ອຍ. ຮະ? ລູກເຈົ້າຈັກຄົນ? ຄົນດຽວລູກເຮົາ. ໂອ້ ໄດ້ເມຍໜຸ່ມແລ້ວຄົນດຽວ. ບໍ່ ເມຍໜຸ່ມ ກັບ ໄດ້ເມຍ 15 ປີ 16 ປີ. ເອົ້າ ເຂົາເອົາຜູ້ດຽວເນາະ ເອົາຜູ້ດຽວເນາະ. ບໍ່ແລ້ວ 15 ປີກໍສອງຄັ້ງພຸ້ນແຫຼະ. ເອົ້າ ສອງຄັ້ງ. ເຖົ້າແລ້ວ ສ່ຳກັນນີ້ແຫຼະກັບເຮົາ. ລື່ນເຮົາປີໜຶ່ງ. ບໍ່ໄດ້ເຖົ້າຕິ. ໄດ້ລູກຜູ້ໜຶ່ງ. ເມຍບ່າວຕູນຍັງໜຸ່ມເນາະ ງາມ. ເພາະວ່າ ເປັນຫຍັງຈຶ່ງວ່າໄດ້ຜູ້ດຽວ ເພາະວ່າມັນ ເຫັນຢູ່ໃນໂທລະສັບເນາະ. ວ້າວໄປ ລາວໂທຫາກໍເຫັນເນາະ. ມື້ນັ້ນນະ ໂທຫາ. ເປັນຫຍັງບ່າວຕູນຈຶ່ງໄດ້ລູກ ຍັງເປັນເບ້ຍຢູ່ ກະນີ້ແຫຼະ ຊ່ວງນັ້ນເອົາກັນ ແລ້ວກະຫຼັງຈາກທີ່ແຕ່ງງານຜ່ານໄປແລ້ວກະເກັບເງິນສ້າງ ເຮັດເຮືອນ ແລ້ວບັດນີ້ມັນກໍເລີຍ ເພື່ອເຮືອນຊິແລ້ວຫຼັງໜຶ່ງເນາະ ສູ້ດ້ວຍນ້ຳພັກນ້ຳແຮງ ຫາມານຳກັນນີ້ແຫຼະ ເພື່ອຊິແລ້ວ. ບ່າວຈັນນີ້ ກໍບໍ່ແມ່ນງ່າຍ. ບ່າວຈັນກໍຄົນດຽວ ຄົນດຽວ ມັນກໍເລີຍຫາ ມີແຕ່ຄົນດຽວ ຄົນດຽວໝົດ. ຫາກໍໄດ້ ນີ້ເອົາຫຼາຍຄົນ ເປັນຫົກເປັນເຈັດ ຍອມເອົານະ. ລຸງເຮີມ ລຸງເຮີມກໍຜູ້ດຽວເນາະ. ລຸງເຮີມກັບເມຍລາວນີ້ກໍຜູ້ດຽວ ຄົນດຽວ. ເມຍລາວ ໄປກິນເຂົ້າມາຕຸນ. ຮະ? ກິນເຂົ້າ ໄດ້ຫຍັງກິນນະ? ຈັກ ດຽວຊິກິນນຳພໍ່ລ້ຽງ. ໂອເຄ ໂອເຄ ເຊີນແຊບ ອ້າຍ ເຊີນແຊບ. ຂໍກິນນຳລາວ. ຂໍກິນນຳວ່າຊັ້ນ. ໃຊ່ ຂ້ອຍວ່າຊື້ກະເປົາໃຫ້ຫຼານ ລາວວ່າບໍ່ມີແລ້ວ. ຜືນໜຶ່ງນະ 90 ຕໍ່ຜືນນະ. ລ້ຽງຈຸດເໝາະກິນບໍ່? ຫອມ. ເອົາ ມາແລ້ວກໍຈັ່ງເຊີໄພຣສ໌ກັນເນາະ. ລາວຮູ້ແລ້ວ. ຮູ້ແລ້ວ. ໃຫ້ຢູ່ຫາເຕົາ. ເຮົາບອກແລ້ວເດ້ ເຮົາວ່າຈະໄດ້ເສື້ອສີຫຍັງ. ສີແບບໃດກໍໄດ້ ລາວວ່າ ເຮົາກໍຊື້ໃຫ້. ເອົາ ແມ່ນຖືວ່າຕຽມພ້ອມ ຖືວ່າໄດ້ຄົບເບິດແລ້ວເນາະ ແຕ່ລະຄົນເນາະ. ໂດຍ. ອຸປະກອນໃນການຮ່ຳການຮຽນ ກໍມີແຕ່ຕັ້ງໃຈຮຽນບາດນີ້ເນາະ. ວັນຈັນເນາະ ວັນສຸກກໍແມ່ນນ້ອງເພິ່ນໄປຮຽນ ພີ່ນ້ອງເອີຍ. ເສົາອາທິດ ແລ້ວກໍມາຊ່ອຍວຽກບ້ານພໍ່ແມ່. ນາຍກັນຄູເລີຍ. ຫຶ? ກໍວ່າມາເປັນຄູ່ຄູເລີຍຊຸດນີ້. ຈະໂທ. ມັນຫຍັງນະວະ? ຈັກແລ້ວໄປຢູ່ອຳໂດເນາະ. ເອົາໄປ ໃສ່ອັນ ກິນແລ້ວລະບໍ່ ຕັກກະແຕນນະ? ຍັງຢູ່ເທິງເຮືອນຂ້ອຍນະ. ເອົ້າ ໂຕຍັງບໍ່ໄດ້ຂົ້ວບໍ່? ຍັງ. ເອົ້າ ບໍ່ໄດ້ໃຫ້ນ້ອງອັນນັ້ນບໍ່? ບໍ່ເຫັນລາວ ລາວມາບັກດຶກໆ ມາເລກລະວ່າ ເຮົາມາລາວກໍຍັງບໍ່ມາ. ຄືນນີ້ນະ ສະແດງວ່າລາວໄດ້ຫຼາຍອີ່ຫຼີຊະ. ກໍບໍ່ຮູ້ກັນ ລາວວ່າລາວມີເດ້ ຂ້ອຍໂທຫາລາວ ລາວວ່າຂ້ອຍສະບາຍດີ. ຈັກແລ້ວເຮີ້ຍ ລືມແລ້ວ. ສະບາຍດີບໍ່? ເອົາ ສະບາຍດີໃໝ່ກໍໄດ້. ເຈົ້າ 2 ໂມງ. 2 ໂມງ 7 ໂມງ. ກໍໄປ ຫຼິ້ນ 3 ໂມງພຸ້ນນະ. ໄປຫຍິບ ຊິພາກັນໄປຫຍິບສິ້ນຊັ້ນບໍ່ບາດນີ້ນະ? ກ່ອນ ກິນອັນນັ້ນ ກິນຫຍັງ ກິນເຂົ້າ. ອໍ ເຮົາຍັງບໍ່ທັນກິນເຂົ້າເຊົ້າເລີຍບໍ່? ເອີ ຊື້ຫຍັງຊັ້ນມາກິນນັ້ນນະ? ບໍ່ມີ. ປ້າ ໄປຊື້ເຄື່ອງ. ເອົາ ໜ້າຕັກກະແຕນເດ້ຫວາ? ເອີ ໂອ້ຍ ມາແລ້ວວ່າ ໄປຮອດໝ່ອງທັງທີແລ້ວກໍບໍ່ໄປຊື້ມາເຮີ້ຍເນາະ. ຊື້ເອົາແຫຼະກັບເຂົ້າມາກິນ ໄດ້ແຕ່ເຄື່ອງອັນນີ້ ພັດກັບເຂົ້າໃສ່ທ້ອງພັດບໍ່ມີ. ກິນຈີ່ລໍແລ້ວ. ຮະ? ໄປກິນຈີ່ລໍ. ກິນແລ້ວກິນຈີ່ລໍ. ຈີ່ລໍມາໃສ? ຈີ່ລໍເຂົາຊື້. ບໍ່ ມີຄົນຂາຍບໍ່? ເວົ້າອີ່ຫຼີ ເພິ່ນຂາຍໂຕເທົ່າໃດ? ໂຕຫວາ? ຮະ ອັນນັ້ນເຂົາຂາຍເປັນຖົງຕິ ບໍ່ຮູ້ຄືກັນເທົ່າໃດ. ບໍ່? ແຕ່ກ່ອນນະ ເຮົາໄປຫາພຸ້ນ ຮອດແກ່ບ້ານແກ່ງຢາງ ເຮົາຍ່າງ ເຮົາໄປຫາ ຫາກັນຈົນເລີຍ ເຮົາໄປຫາຈີ່ລໍເນາະ ເຮົາໄປຫາບັກຫຼາຍໆໜຶ່ງ ເຂົາບາງທີເຮົາໄດ້ນະ ພຸ້ນ. ມີບໍ່? ມີຢູ່. ແມ່ບ່າວ ເຮົາໄປນະ ຢູ່ນ້ຳເຊ ເຮົາໄປ ນ້ຳເຊ. ນ້ຳມັນຖ້ວມບໍ່? ບໍ່ໄດ້ຖ້ວມ. ໄປແມ່ ໄປຫາລະບ່າວຊິຊື້. ຕອນນີ້ພຸ້ນ ໃຫຍ່ກວ່ານັ້ນລະ ເວົ້າຢູ່ ເວົ້າຢູ່. ເອີ ເອົາລອງເບິ່ງ ລອງເບິ່ງ ເອົາໃຫ້ເພິ່ນນັ້ນ ໃຫ້ນ້ອງເພິ່ນລອງຊຸດກ່ອນຈັກບາດ. ເອົາຂຶ້ນມາພີ້ແຫຼະ ຂຶ້ນມາເທິງພີ້. ເສື້ອນີ້ກໍນ້ອຍໂພດ ປິດກ່ອນ. ເອີ ເອົາ ດຽວໃຫ້ເພິ່ນນັ້ນສວມເສື້ອກ່ອນຈັກໜ້ອຍ. ອັນນີ້ເທ່ເດ້ບາດນີ້ ຫຼໍ່ເລີຍເດ້ນະ ເບິ່ງຫັ້ນ ຍ່າງມາເບິ່ງດູ. ເອີ ດິວ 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 ໃສ່ໄດ້ຢູ່ນ້ອຍ ອີກບໍ່ດົນເດກໍໃສ່ບໍ່ໄດ້ແລ້ວນີ້. ເບິ່ງທ້ອງລາວຄືລະເຕີງ ລະເຕີງ. ເອົາລອງອີກຊຸດໜຶ່ງ ລອງອີກຊຸດໜຶ່ງເດີ. ໂອເຄ ເອົາໃຫ້ນ້ອງເພິ່ນແກ້ເສື້ອກ່ອນ. ເອີ ຢືນຂຶ້ນດູແຫຼະ. ສະບາຍດີເອີຍ ສະບາຍດີຫັ້ນ ຢືນຂຶ້ນ. ເອີ ນີ້ ພໍດີຕົວນີ້ ເອີ ພໍດີນີ້. ເສື້ອໃໝ່ມັນເວົ້າ ຢາກໄດ້ເສື້ອໃໝ່ຄືກັນ. ຄັ້ງແລກເນາະ ທີ່ຊື້ໃຫ້ນ້ອງເນາະ. ດີແລ້ວ ດີແລ້ວ. ບໍ່ຮູ້ວ່ານ້ອງໃສ່ເບີ. ເລືອກບໍ່ເປັນທາງນີ້ ໝໍນີ້. ເຮັດບັກໄກ່ໃບຊີໄດ້. ຂ້ອຍນະແລ້ວແຫຼະ ຂ້ອຍນະເບີ 5 ກໍຍັງບໍ່ຖືກນ້ອງເລີຍ. ເອີ ດີໃຈ ດີໃຈແລ້ວບັດນີ້ເນາະ. ເອົາມາໄກເທົ່າໃດເນາະ. ແລ້ວໂລດ ຮ້າຍໄດ້ເນາະ ຮ້າຍໄດ້. ມັນບໍ່ຮ້າຍຈະດີ ຊື້ໃຫ້ມັນບໍ່ໃຫ້ຜູ້ ບໍ່ວ່າເພິ່ນຊິໄປໃຫ້ຜູ້ອື່ນ ຢ້ານຮ້າຍໄດ້ເນາະ ຊຸດລາວເນາະ. ເອົາມາໄກເນາະ ຊື້ໃຫ້ມັນເອື້ອຍ ເອົາມາໄກເວີຍ. ຢາກອາຍເດ້ພີ່ນ້ອງ. ເອົາໄກເນາະ. ເອີ ຢາກອາຍ ອາຍເດ້ມັນຢາກ ເວົ້າຫຍອກຊື່ໆ ເອື້ອຍ ເວົ້າຫຍອກຊື່ໆ. ເອີ ໄດ້ແລ້ວບາດນີ້ ຊຸດງາມແລ້ວ. ເອີ ນັ້ນ ອໍ ງາມຫຼາຍບໍ່? ເອີ ພໍໄດ້ຢູ່ບາງຄຳຫັ້ນແຫຼະ. ເຊົາ ເຊົາ. ຮະ? ເຊົາ ເຊົາ. ຂີ້ຮ້າຍ ຂີ້ຮ້າຍແທ້. ເຊົາ ເຊົານີ້ ເຊົາລື ເຊົາລື ຂີ້ຮ້າຍຫຼາຍ. ງາມບໍ່ເສື້ອ? ມັນກະຈຳນີ້ແຫຼະ ຊຸດນັກຮຽນ. ຊຸດນັກຮຽນນີ້ ຜູ້ຊາຍຜູ້ຍິງນຸ່ງໄດ້. ແມ່ນ ແຂນສັ້ນ ມີແຕ່ແຂນສັ້ນບໍ່? ແຂນຍາວບໍ່ໄດ້ມີບໍ່? ເພາະວ່າຊື້ຊາບໍ່ຕູນຮຽນກີ້ມີແຕ່ແຂນສັ້ນ ແລະ ແຂນຍາວ. ດຽວນີ້ນະ ຈັ່ງກໍຈະດີນະ ເຮົາ ມ.1 ນະ ຖ້າເວລາເຮົາຖ່າຍຮູບນະ ເຮົາຈະໃສ່ຊຸດແບບນີ້ເດ້. ເປັນຊຸດຫົວມົນນະ ມັນບໍ່ໄດ້ ເຮົາຖ່າຍຮູບບໍ່ໄດ້. ເຈົ້າໃຫ້ເບື່ອຊວນລະ. ອັນນີ້ບໍ່ທັນໄດ້ຫຍິບນະ? ແມ່ນ. ເອີ ເຈົ້າຕ້ອງໄປຫຍິບໃໝ່ບັດນີ້ເນາະ. ແມ່ນ. ຖືກແລ້ວ. ເຮົາກໍຍັງບໍ່ທັນຫຍິບ. ສີນີ້ເຮົາຍັງບໍ່ທັນໄດ້ເນາະ. ສີຂຽວ. ສີຂຽວ. ສີຂຽວກັບສີ ໄອ້ນັ້ນນະ ໃສ່ພື້ນສີຂຽວ. ສີກົມບໍ່? ສີດຳຫຼືສີກົມ? ມັນອອກກົມໆນຳເນາະ. ໃສ່ສົ້ງໃໝ່ນີ້ແປດອອກນຳເນາະ. ມີຕີນມັນ. ເອີ ໃຫ້ເພິ່ນໄປຫຍິບໃໝ່. ໄປຫຍິບທີ່ຊັ້ນຫຼືເປົ່າ? ເອີ ເພາະວ່າເປັນລະຈະມາຫຍັງເນຍ. ກິນສົ້ມບໍ່ຕູນກ່ອນ. ເອົາ ກິນເຂົ້າກິນນ້ຳກ່ອນ ແລ້ວຈັ່ງວ່າກັນເນາະ. ບໍ່ທັນຫິວຊ້ຳ. ບໍ່? ເອີ ໂອເຄ ໂອເຄຊັ້ນ. ບ່າວກິນແລ້ວບໍ່ເຂົ້າ? ຮຽບຮ້ອຍແລ້ວ ລະບ່າວກິນຮຽບຮ້ອຍແລ້ວ. ຊິໃຫ້ນະບ່າວເອົາເມືອ ຕັ້ງແຕ່ເຮົາບໍ່ມີໃຜ ບໍ່ມີໃຜຄົວ ບໍ່ມີໃຜກິນ ບໍ່ມີໃຜກິນ ບໍ່ມີໃຜຢາກບໍ່? ເວົ້າອີ່ຫຼີນະ. ໃຫ້ນະບ່າວ ແມ່ນ ໃຫ້ນະບ່າວ. ໂອ້ຍ ຄົວກໍສູ່ກັນກິນນີ້ແລ້ວ. ໜ້າໄປຈັ່ງຕຳ ໃຫ້ລະບ່າວເອົາເມືອ ບໍ່ເອົາເມືອຫຼອກ. ຄົວຢູ່ ຄົວສູ່ກັນກິນນີ້ແຫຼະ. ກິນນຳກັນ. ຫຼືວ່າຊ່ວງແລງໆ ລະບ່າວຊິຄົວບໍ່? ໄດ້ເບິດ. ລະບ່າວຊິກິນຊ່ວງແລງ ຊ່ວງໃດກໍໄດ້ ຊ່ວງແລງກໍໄດ້. ຕຳກ່ອນເນາະ. ເອີ ຊ່ວງແລງກ່ອນກໍໄດ້ ບໍ່ຍາກດອກ. ຂົ້ວຕັກກະແຕນ ເພາະວ່າໃຫ້ບ່າວຕູນເອົາເມືອ ບ່າວຕູນບໍ່ເອົາເມືອດອກ ໄປເອົາສູ່ນ້ອງໆເພິ່ນນີ້ໄດ້ກິນ ບໍ່ຍາກດອກເນາະ. ເອົາ ມີແຕ່ວ່າກະກຽມຕຽມໄວ້ເດີ. ໂອເຄ ຊັ້ນເດີ ສະບາຍດີ ສະບາຍດີ ຢູ່ດີມີແຮງພີ່ນ້ອງເອີຍ. ຂອບຄຸນ ຂອບຄຸນຫຼາຍໆ ໂຊກໝານລ່ຳລວຍເນາະ.